ເຂົ້າແລ້ວບໍ່ໄດ້ປານໃດ ຈັກມັນເປັນແນວໃດ. ຫິວຢູ່ ຫາກິນບໍ່ໄດ້ເນາະ ຄັນເຮົາມາງານນະ ບໍ່ຄືຢູ່ເຮືອນ. ຢຳ. ປາດ ພີ່ນ້ອງ ຄັກອີ່ຫຼີ. ອ້າວ ນັກຮ້ອງຊາຍກໍມາບໍ? ເຈົ້າມາແຕ່ໃສ? ເພິ່ນຊິນັ່ງໝ່ອງໝູ່ໄດ້ບາດນີ້ ເຈົ້າໄປນັ່ງຕາກແດດ ໝູ່ເຈົ້ານັ້ນ ໄລ່ລາວໄປຕາກແດດ. ຕອນນີ້ກໍຮັບປະທານອາຫານແລ້ວເປັນທີ່ຮຽບຮ້ອຍ ພີ່ນ້ອງ ເຮົາກໍຕຽມພ້ອມຊິບັນເລງສຽງເສບຈ້າ ພີ່ນ້ອງເບິ່ງ. ກາບສະບາຍດີທ່ານແຂກທີ່ມີກຽດທຸກທ່ານເນາະ. ຂ້າພະເຈົ້າແນະນຳຕາງໜ້າໃຫ້ຄອບຄົວສ້າງຄອບຄົວໃໝ່ເນາະ ກ່ອນອື່ນກໍຂໍສະແດງຄວາມເຄົາລົບນັບຖືການຈັດຕັ້ງເຖົ້າແກ່ນາຍໂຮມ ບ້ານອາຈານທີ່ເຄົາລົບນັບຖືເນາະ ສະແດງຄວາມເຄົາລົບນັບຖືເຈົ້າພາບທັງສອງຝ່າຍ ແລະກະສະແດງນັບຖືຮັກແພງກັບທ່ານແຂກທີ່ມີກຽດທຸກໆທ່ານເນາະ ທີ່ມີໜ້າ ນະທີ່ນີ້ ຂ້າພະເຈົ້າແນະນຳຕາງໜ້າໃຫ້ແກ່ຄອບຄົວເຈົ້າພາບໃນການຈັດງານວິວາຂອງລູກຊາຍ ແລະ ຫຼານສາວຂອງພວກຂ້າພະເຈົ້າເນາະ ກໍຄືທ້າວສົມຈະເລີນ ພົມມະຫາ ແລະກະນາງນຸພິນ ເກດແກ້ວວົງສາ. ມື້ນີ້ເຮົາກະ ມື້ນີ້ມື້ງາມຍາມດີເນາະ ພວກຂ້າພະເຈົ້າ ຄອບຄົວເຈົ້າພາບມີຄວາມຍິນດີເປັນຢ່າງຍິ່ງທີ່ຈະໄດ້ຕ້ອນຮັບທ່ານແຂກທຸກໆທ່ານ ມາກັບຄຸນແມ່ດອກ ທີ່ໄດ້ສະຫຼະເວລາມາຮ່ວມງານສ້າງຄອບຄົວໃໝ່ໃນມື້ນີ້. ພວກຂ້າພະເຈົ້າເຈົ້າພາບບໍ່ອາດທີ່ຊິ ຄຸນຍິງທາງຫຼັງ ສ້າງຄອບຄົວໃໝ່ເນາະ ແລ້ວກະພວກຂ້າພະເຈົ້າຄອບຄົວນຳເຈົ້າພາບເນາະ ທີ່ບໍ່ອາດຂາດໄດ້ກ່ຽວກັບ ບັນຍາກາດ ການຂາດຕົກບົກຜ່ອງໃນການບໍລິຫານ ຢູ່ບ້ານນາຈານ ອາດຈະມີການບໍລິຫານທີ່ບໍ່ທົ່ວບໍ່ເຖິງ ອາຫານການກິນບໍ່ພຽງພໍ ແລະກະລົດຊາດອາຫານຈະບໍ່ແຊບ ຈະບໍ່ຖືກປາກ ກໍຂໍໂທດຂໍອະໄພມາ ນະທີ່ນີ້. ອີກເທື່ອໜຶ່ງ ຂ້າພະເຈົ້າໃນນາມຕາງໜ້າໃຫ້ກັບຄອບຄົວເຈົ້າພາບໃນການຈັດຕັ້ງງານດອງ ຂໍອວຍພອນໄຊໃຫ້ແກ່. ສະບາຍດີອາຈານ ຖືວ່າຕົກລົງໄປ ເຈີກັນອີກແລ້ວ. ທາງເຈົ້າພາບເພິ່ນ ມື້ຄືນນີ້ກໍຢູ່ນຳກັນ. ເຮົາມີນັກຮ້ອງຍິງ ນັກຮ້ອງຊາຍບໍ່? ເນາະ ກະບໍ່ມອບ ໃຫ້ຄວາມອວຍພອນທັງແຂກ ຈະວ່າແລ້ວຈະມາຮ່ວມ ບ່າຍ 2 ພຸ້ນບໍ່? ແມ່ນເຮົາເມືອບ້ານເຮົາແຮງ ໂອ້ຍ ຢ້ານ 3 ໂມງ 3 ໂມງເຮົາເມືອມື້ນັ້ນນະ ນອນ ຈັ່ງໃດອີກເລ. ໂອ້ຍ ສ່ຳນີ້ລະມັນເຫຼືອເຟືອແລ້ວ. ຂ້ອຍເອົາ ຂ້ອຍສ່ຳນີ້ບໍ່? ເຈົ້າລະເວົ້າຢູ່ຂ້າງຕູ້. ໂອ້ຍ ເຂົາສົ່ງໃຫ້ ວ່າລະໂຕມັນກໍປິ່ນໃສ່ເຮືອນແດ່ບັດນີ້. ສຽງມັນກໍຂາດໆເຂີນໆໜ້ອຍໜຶ່ງ. ແສດງວ່າສາມຄົນ. ຂໍຂອບໃຈທັງນາຍບ້ານ ບ້ານອາຈານ ຫຼູຫຼາເດ້ພີ່ນ້ອງ. ໂອ້ຍ ມື້ນີ້ງາມກໍງາມແທ້ໆ. ຂອບໃຈທັງເຖົ້າແກ່ນາຍໂຮມ ມື້ນີ້ ສາມ ມີແມ່ດອກອ້ອນຳ ໂອກາດທາງພື້ນທີ່ມາຮັບໃຊ້ງານວິວາມະຫາຄຸນຂອງລູກຊາຍຫຼານສາວ ທາງພໍ່ບ້ານທອງໄຊເນາະ ບ້ານເຮົາ. ເຮົາຢາກຮ້ອງເພງອັນເຈົ້າພາບຂອບໃຈຫັ້ນເດ້. ຕຽມໄວ້ທາງນັກຮ້ອງດອກອ້ອກກໍມາມື້ນີ້. ນັກຮ້ອງຫຼາຍໆ ບັດນີ້ພີ່ນ້ອງເອີຍ. ຂ້ອຍນະຮ້ອງບໍ່ເປັນພອນວິວາ ເນາະ. ຂ້ອຍໄດ້ແຕ່ທຸກທ່ານທີ່ມາ. ຫຼາຍໆ ສະຫຼັບສັບປ່ຽນກັນ. ມື້ນີ້ເພິ່ນກໍບໍ່ໄດ້ພັກບໍ່ໄດ້ຜ່ອນ. ພອນວິວານີ້ບໍ່ໄດ້ຊ້ອມຈັກເທື່ອ ໄດ້ຟັງຮ້ອງບໍ່ໄດ້ຊ້ອມ. ງານຫຼາຍໆ ໄປນຳເລື່ອງນຳແດ່ ເພິ່ນກໍໄດ້ເນາະ. ສຸປານີກໍມາມື້ນີ້ ເຫັນບໍ່? ກໍຊິໄດ້ເຫັນນັກຮ້ອງຫຼາຍໆຄົນແລ້ວ. ບາງທ່ານບອກຕົວະບໍ່ວ່າຊັ້ນ ເວົ້າມັນໃຊ່ທຳມະຊາດ ບໍ່ແມ່ນເຈົ້າຕົວະບໍ່ ບໍ່ໄດ້ຕົວະ. ໂຕຈິງສຽງຈິງບັດນີ້ເນາະ. ເອົາມືຄີບອດ ນ້ອງອ້ອນເຈົ້າຄາຍເບິ່ງກ່ອນ. ມືຄີບອດເພິ່ນກໍຫາກໍມາຮອດ ເມື່ອວານໄປເສບຢູ່ທາງໃດລະເພິ່ນກໍໄດ້. ມືງົມກໍໄດ້ ຫິວນອນແດ່. ມາຮອດເຖິງບ່າຍ 2 ບ່າຍ 3. ກໍເປັນໝູ່ກັນແລ້ວ ໄດ້ເປັນຜົວຕິດເມຍແກ້ວ ແມ່ແລ້ວກໍຄວນສຸກສັນ ແມ່ນຍາມພັງພາດ ເຮັດໄປອາໄພໃຫ້ກັນ ດວງໃຈສອງຈົ່ງຍຶດໝັ້ນ. ຂ້ອຍບໍ່ໃຊ່ນຳຜູ້ບ່າວສາວໂລດ ປະຕູລົດໄຟດ້ວຍແລ້ວກັນ ເປັນຜົວແກ້ວເປັນທິບ ຜົວຮັກເປັນເມຍຕະຫຼອດການຕະຫຼອດໄປ ເອົາ ຈັກຢູ່ບໍ່ແຫຼະ ມາຈາກທາງເມືອງວິລະບໍ່ ຈັ່ງໃດ ມີແຕ່ນ້ອງອ້ອຍ ເວົ້າຜິດບໍ່ພາດກໍຂໍໂທດເດີ ເອົາ ເຊີນ ທາງທີມງານເຈົ້າບ່າວ ທີມງານເຈົ້າສາວ ເຊີນ ເຈົ້າພໍ່ເຈົ້າແມ່ ພວກລຸງລຸງຕາ. ໂອເຄພີ່ນ້ອງ ດຽວສາວສຸນີຊິລົງຄລິບໃຫ້ ເຈົ້າບ່າວແລ້ວເດ້ອ້າຍ ເຈົ້າບ່າວແລ້ວເດ້ ເຈົ້າບ່າວຈັ່ງນະ ໂອ້ ເອົາ ເອົາ ເອົາ. ເອົາກ່ຽວ ກ່ຽວກັນແດ່ເດີ ກ່ຽວເອົາໂຊກ ກ່ຽວເອົາໄຊ ກ່ຽວເອົາໄພ ກ່ຽວເອົາຄື າວຂ້ອຍຫ້າວຫ້າວ. ວັນເດືອນປີຊິໝູນຍ້າຍ ແຕ່ວ່າໃຈຂອງຊາຍ ຍັງຮັກນ້ອງຢູ່ຄືເກົ່າ. ນ້ອງໄປເປັນເມຍເຂົາ ອ້າຍນ້ອງເວົ້າຢູ່ບໍ່ແລ້ວ ມາເປັນແປ້ວ ລະຫວ່າງຊວງດອກເດ້ນາງ. ໂອ້ຍ ເດ້ນ້ອງເດ້. ເລືອນປາຍປີ ອ້າຍບໍ່ຄິດເຂົ້າມາ ຕັ້ງແຕ່ນ້ອງໄປແຕ່ງງານ ອ້າຍສົງສານມາຫຼາຍເດືອນປີ ຕັ້ງແຕ່ນ້ອງເປັນເມຍເຂົາ ອ້າຍຈຶ່ງລືມແຕ່ລາວ ນັບວັນເດືອນປີ ເຮົາກໍຮັກເຕັມທີ່ ຫາຄົນດີ ເຮືອນດີທາງ ປານຄົນຮູ້ນາງບົວ ເຈົ້າກໍຮູ້ອ້າຍແລະຄຳຮອນ ຄິດຮອດບາດຊ່ວງບາງຕອນ ໃຈຮ່ຳຮ້ອນທຸກວັນເວລາ ທີ່ຂ້າອ້າຍກະຍົມຕາຍ ມາຄືມາກມາຍແທ້ເດກັນດາ ເຈົ້າເອົາຫົວກະຍັງຂອງທາງ ສະຫວັນບ່ອນພາຄືເຫັນໃຈ ໄປຢູ່ຄົນລະກາ ອ້າຍກະດຳສອງເພດສອງລາຍ ບໍ່ໄດ້ຕິດຕໍ່ງຽບຫາຍ ເພາະຕົວອ້າຍຕິດຕາມຜູ້ດີ ຕິດຕາມທຸກຄວາມເຄື່ອນໄຫວ ຕິດຕໍ່ບໍ່ໄດ້ ສິດອ້າຍບໍ່ມີ ກໍຮັກເຕັມທີ່ ຫາຄົນດີ ບໍ່ມີໃຜປາ ເລື່ອງຄືວ່າທໍລະມານ ບໍ່ຂອງໃຈ ລອຍໆ ສູ້ ສູ້ ຕາມດື້ດ້ວຍໃຈ ນອນຮ້ອງໄຫ້ ຍາມເຊົ້າພຽງສອງລາຍ ອ້າຍລະຄືຄົນຕາຍ ຍ້ອນຄິດຫຼາຍ ແຕ່ນາງນ້ອງ. ຂໍສຽງພີ່ນ້ອງ ຂໍສຽງ ຕິດຕາມໄປດ້ວຍ ມັນບໍ່ເຈີກັນຝັ່ງເຊ ແຕ່ບ້ານປຽງເພິ່ນວ່າເນາະ.